ໃນວັນທີ 3 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມສະຫຼຸບວຽກງານຫ້ອງວ່າການເມືອງຄຳເກີດປະຈຳປີ 2024 ແລະ ວາງທິດທາງແຜນການ 2025 ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ກີ ສົງລາວັງ ຮອງເລຂາພັກເມືອງ ຮັກສາການເຈົ້າເມືອງຄຳເກີດ, ມີບັນດາຫົວໜ້າຄະນະຫ້ອງວ່າການ ພ້ອມດ້ວຍພະນັກງານຂອງຕົນ, ບັນດາແຂກທີ່ຖືກເຊີນ, ຫົວໜ້າ ຫຼື ຄະນະຜູ້ຮັບຜິດຊອບວຽກງານບໍລິຫານຂອງແຕ່ລະຫ້ອງການເຂົ້າຮ່ວມ. ໃນພິທີ, ທ່ານ ທອງໄຂ ຄຳມະວົງ ກຳມະການພັກເມືອງ ຫົວໜ້າຫ້ອງວ່າການເມືອງຄຳເກີດ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2024 ແລະ ທິດທາງແຜນການປີ 2025. ທ່ານໃຫ້ຮູ້ວ່າ ຫ້ອງວ່າການເມືອງເປັນອົງການຈັດຕັ້ງໜຶ່ງໃນໂຄງປະກອບຂອງກົງຈັກຂອງອົງຄະນະພັກ, ອົງການປົກຄອງເມືອງ, ເຮັດໜ້າທີ່ກວມສອງພາລະບົດບາດສຳຄັນ, ເປັນອົງການບໍລິຫານເຄື່ອນໄຫວຮັບໃຊ້ໃຫ້ແກ່ການນຳສູງສຸດຂັ້ນເມືອງ. ໂຄງປະກອບຂອງຫ້ອງວ່າການເມືອງປະກອບມີຄື ຫົວໜ້າຫ້ອງວ່າການເມືອງໜຶ່ງທ່ານ, ມີຮອງຫົວໜ້າຫ້ອງວ່າການສາມທ່ານ, ມີຫົກໜ່ວຍງານຂຶ້ນກັບຄື ໜ່ວຍງານຄົ້ນຄວ້າສັງລວມ, ໜ່ວຍງານຄຸ້ມຄອງບໍລິຫານ, ພິທີການ ແລະ ການເງິນ, ໜ່ວຍງານຈັດຕັ້ງກວດກາ, ໜ່ວຍງານກໍ່ສ້າງຮາກຖານການເມືອງ, ໜ່ວຍງານຊ່ວຍວຽກສະມາຊິກສະພາປະຊາຊົນແຂວງ, ໜ່ວຍງານອະນຸສອນສະຖານປະທານໄກສອນ ພົມວິຫານ. ແຕ່ລະໜ່ວຍງານມີຄະນະຫ້ອງວ່າການນຳພາຊີ້ນຳ, ມີພະນັກງານລັດຖະກອນທັງໝົດ 24 ທ່ານ, ຍິງເກົ້າທ່ານ, ໃນນັ້ນມີລະດັບວິຊາສະເພາະປະລິນຍາໂທສອງທ່ານ, ປະລິນຍາຕີ 19 ທ່ານ, ຍິງຫົກທ່ານ, ຊັ້ນສູງສາມທ່ານ, ຍິງສາມທ່ານ, ລະດັບທິດສະດີຂັ້ນສູງສາມທ່ານ, ຂັ້ນກາງໜຶ່ງທ່ານ, ຍິງໜຶ່ງທ່ານ, ບຳລຸງ 45 ວັນສອງທ່ານ, ຍິງໜຶ່ງທ່ານ. ນອກຈາກນັ້ນ, ຍົກລະດັບທິດສະດີຂັ້ນກາງໜຶ່ງສະຫາຍ ດ້ານວິຊາສະເພາະຂອງໜ່ວຍງານຄົ້ນຄວ້າສັງລວມ ປະກອບຄຳເຫັນເອກະສານໃຫ້ຂັ້ນເທິງໄດ້ 950 ສະບັບ, ໃນນັ້ນວຽກພັກ 80 ສະບັບ, ໃຫ້ເອກະສານຂັ້ນເມືອງໄດ້ 720 ສະບັບ, ໃນນັ້ນມະຕິຕົກລົງ 15 ສະບັບ, ຂໍ້ຕົກລົງ 105 ສະບັບ, ບົດລາຍງານ 74 ສະບັບ, ບົດປະກອບຄຳເຫັນ 105 ສະບັບ, ແຈ້ງການ 81 ສະບັບ, ແຈ້ງຕອບ 75 ສະບັບ, ໜັງສືເຊີນ 75 ສະບັບ, ໜັງສືສະເໜີ 45 ສະບັບ, ຢັ້ງຢືນໃບຕາດິນ 65 ສະບັບ, ຄຳສັ່ງ 10 ສະບັບ ແລະ ບົດກ່າວຕ່າງໆ 75 ສະບັບ, ໃຫ້ເອກະສານຂັ້ນຫ້ອງວ່າການໄດ້ 632 ສະບັບ, ໃນນັ້ນບົດລາຍງານ 75 ສະບັບ, ປະກອບຄຳເຫັນ 55 ສະບັບ, ໜັງສືແຈ້ງການ 75 ສະບັບ, ແຈ້ງຕອບ 45 ສະບັບ, ໜັງສືເຊີນ 98 ສະບັບ, ບັດເຊີນ 35 ສະບັບ, ໜັງສືສະເໜີ 35 ສະບັບ, ສະໂໜດນຳສົ່ງ 60 ສະບັບ, ບົດບັນທຶກ 25 ສະບັບ, ໃບກິດສຳພັນ 64 ສະບັບ ແລະ ບົດກ່າວຕ່າງໆ 65 ສະບັບ. ຈາກນັ້ນ ທ່ານ ພູວຽງ ສີວິໄສອຸທອນ ຮອງຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງເຈົ້າເມືອງຄຳເກີດ ວ່າດ້ວຍການປະຕິບັດນະໂຍບາຍຍ້ອງຍໍໃຫ້ບຸກຄົນທີ່ມີຜົນງານດີເດັ່ນໃນການເຄື່ອນໄຫວປະຕິບັດໜ້າທີ່ວຽກງານປະຈຳປີ 2024, ຕົກລົງເຫັນດີມອບໃບຍ້ອງຍໍຈຳນວນ 24 ໃບ ແລະ ໃບຊົມເຊີຍຈຳນວນສອງໃບ, ເປັນກຽດຂຶ້ນມອບໃບຍ້ອງຍໍໂດຍທ່ານ ກີ ສົງລາວັງ ຮອງເລຂາພັກເມືອງ ຮັກສາການເຈົ້າເມືອງຄຳເກີດ ພ້ອມທັງໂອ້ລົມຕໍ່ພິທີຕື່ມອີກ.